ອັນນີ້ນະເປັນຊົງອັນນະ ເຮືອນເກົ່າແກ່ ເຮືອນຜູ້ໄທແຕ່ເກົ່ານະ. ມັນກໍຈະເປັນແບບນີ້ນະທຸກຄົນເອີຍ. ອັນນີ້ແມ່ນ ບ້ານນີ້ແມ່ນຢູ່ທີ່ນະ ເມືອງໄຊບົວທອງເດ້ ແຂວງຄຳມ່ວນ. ກິນຜັກກູດ ຜັກກູດ. ໂອ້ ນີ້ເນາະ. ອັນນີ້ເປັນຂົວຂ້າມເຊລະວາດ ອັນນະ ບ້ານປ່າຜັກເນົາ ແລ້ວກໍບ້ານທ່າໂພ ທຸກຄົນເອີຍ. ນີ້ນະ ເຮືອນເຂົາເຈົ້າ. ກາບທັກທາຍສະບາຍດີ ແລ້ວກໍສະຫວັດດີ FC ພີ່ນ້ອງທັງຝັ່ງໄທ ແລ້ວກໍຝັ່ງລາວນະທຸກຄົນ. ມື້ນີ້ບ່າວດົງຈະໄປເລາະທີ່ເມືອງໄຊບົວທອງນະ, ຈະມຸ່ງໜ້າໄປເສັ້ນທາງທີ່ເປັນທາງລັດ, ເສັ້ນທາງທີ່ບ່າວດົງບໍ່ເຄີຍໄປຈັກເທື່ອນະທຸກຄົນເອີຍ. ເຊິ່ງບັນຍາກາດຊິເປັນແນວໃດ ໄປຕິດຕາມ ແລະ ຮັບຊົມເບິ່ງບັນຍາກາດໄປພ້ອມໆກັນນະທຸກຄົນ. ມື້ນີ້ເຮົາກໍຈະໄປສວາຍແດ່ ປະມານ 8-9 ໂມງ ເຮົາຈຶ່ງອອກແຕ່ບ້ານນະທຸກຄົນ. ຕອນນີ້ບ່າວດົງກຳລັງຈະມຸ່ງໜ້າໄປທີ່ບ້ານທ່າໂພນະ. ບ້ານທ່າໂພນີ້ກໍຢູ່ຕິດອັນນະ ຂອບເຂດລະຫວ່າງອັນນະ ບ້ານປ່າຜັກເນົາ ແລ້ວກໍບ້ານທ່າໂພ. ບ້ານທ່າໂພນີ້ແມ່ນຢູ່ທາງອັນເມືອງໄຊບົວທອງ ຄົນລະຟາກເຊນ້ອຍນະທຸກຄົນ. ສຳລັບບ້ານປ່າຜັກເນົາແມ່ນຢູ່ທາງເມືອງວິລະບູລີ ແຂວງສະຫວັນນະເຂດ ຫຼືວ່າເມືອງວັງນະທຸກຄົນນະ. ບັນຍາກາດຊິເປັນແນວໃດ ໄປຕິດຕາມ ແລະ ຮັບຊົມເບິ່ງບັນຍາກາດໄປພ້ອມໆກັນນະທຸກຄົນ. ຫາຊ້ອນບໍ່ນະ? ຮະ? ເອີ ມາແຕ່ໄຮ່. ເອີ ແຖວນີ້ເຮັດໄຮ່ບໍ່? ມາທາງໃດ? ຮະ? ມາທາງໃດ? ນີ້ ຂ້ອຍຢູ່ຈຸດຊຸມນີ້. ຕິ ໄດ້ບໍ່? ຊ້ອນເພິ່ນເລີຍນະ ເພິ່ນເລີຍຢູ່ກຳລັງ ໄປຫາຜັກກິນ ຜັກກູດ ຜັກກູດ. ໂອ້ ນີ້ເນາະ. ບໍ່ໄດ້ເລີຍ ແດດນີ້. ເອີ ແດດ ສັກກໍຕາຍໝົດແລ້ວ. ເອີ ສັກກາແລ້ວບໍ່? ສັກແລ້ວຫັ້ນ ມັນບໍ່ໄດ້ອອກເລີຍ. ມັນແດດເນາະ ຝົນມີຕົກ. ແດດ. ຝົນມີຕົກກະລະ. ແມ່ນບໍ່ ບັກຄູ່ນັ້ນບໍ່? ມີແມ່ນນະ. ເຂົ້າມາຕັ້ງຫ້າ. ໂອ້ ບ້ານນີ້ກວ້າງບໍ່? ບ້ານຢູ່ເທິງນີ້ ກວ້າງເລີຍ 20 ປາຍເຮືອນ 20 ປາຍຫຼັງຄາເຮືອນເນາະ. ອັນນີ້ເປັນຂົວຂ້າມເຊລະຫວ່າງອັນນະ ບ້ານປ່າຜັກເນົາ ບ້ານປ່າຜັກເນົາ ແລ້ວກໍບ້ານອັນນະ ທ່າໂພ ທຸກຄົນເອີຍ. ບ້ານທ່າໂພນີ້ກໍແມ່ນຢູ່ໃນຂອບເຂດອັນນະ ເມືອງໄຊບົວທອງເດ້. ນີ້ເປັນລົດທີ່ເຂົາສັນຈອນໄປທາງອັນນະ ຈຸດສຸມ ເຂົາກໍຈະໃຊ້ຍາມນີ້ຍາມຝົນ. ແຕ່ຖ້າວ່າຍາມແລ້ງກໍໃຊ້ເສັ້ນທາງນີ້ນະທຸກຄົນເດ້. ຖ້າວ່າເປັນຍາມຝົນ ເຂົາກໍຈະໃຊ້ອັນນະ ທາງເຂົາເຈົ້າເຮັດຂົວຢູ່ພຸ້ນ ຢູ່ແກ່ງຈອນພຸ້ນນະ. ນີ້ ໝູ່ເຂົາເຈົ້າລົງມາຫາກິນນ້ຳ. ບ້ານນີ້ກໍມັນມີນ້ຳເຊ ມີນ້ຳເຊໄຫຼຕະຫຼອດແລ້ງຕະຫຼອດຝົນແຫຼະທຸກຄົນ. ເກັບດ່ານເນາະ ເກັບຄ່າດ່ານ. ເທົ່າໃດນີ້? ຮະ? 10 ພັນ. ໄປທາງນີ້ນີ້ຊອດບໍ່ ໄຊບົວທອງ? ໂອ້ຍ ທາງນີ້ເຂົາໄປເມືອງກະ ທາງນີ້ບໍ່? ລົດຜ່ານຫຼາຍບໍ່ແຖວນີ້? ຫຼາຍ. ອັນນີ້ເຊບໍ່? ເຂົາເອີ້ນເຊບໍ່ນີ້? ເຊນ້ອຍ ເຊນ້ອຍ. ແມ່ນແຫຼະ. ເຂົາເຮັດເພື່ອຢູ່ຫັ້ນນະ ໄດ້ດອງບໍ່? ບໍ່ ເຂົາຝັງດິນ ຝັງດິນຊື່ໆ. ອໍ ມາທາງນີ້ ອັນໄດ້ດ່ານນີ້ ອັນເຮັດຄູ່ປີບໍ່ຂົວນີ້? ແມ່ນແຫຼະ. ຫາເງິນກ່ອນ ໄດ້ຢູ່ບໍ່ໃບ 10? ເອີ ບ້ານທ່າໂພ ບ້ານທ່າໂພບໍ່ ຫຼືບ້ານຫວະ? ບ້ານທ່າໂພ ບ້ານທ່າໂພ. ອ່ະ ແມ່ນແຫຼະ ຂອບໃຈ. ລົດໃຫຍ່ເທົ່າໃດ? ຍິງຕາມນັກເບົາ. ເອີ ໂອ້ຍ ລົດກຳລັງມານະທຸກຄົນ ເຂົາເຈົ້າທ່ຽວນະ ໄປໄຊບົວທອງນະ ທາງນີ້ໄດ໋. ສ່ວນຫຼາຍນີ້ຄົນທາງໄຊບົວທອງນີ້ອອກໄປຈຸດສຸມບໍ່? ແມ່ນ. ແຖວບ້ານນີ້ນະເນາະ. ແມ່ນແຫຼະ. ເອົາ ຂອບໃຈ ຂອບໃຈ. ໂອ້ ໄມ້ເດ້ ເຂົາເຮັດຂະໜາດໃຫຍ່ ຂະໜາດເຮັດຂຶ້ນທຸກປີນະທຸກຄົນ. ເຮືອນຢູ່ນີ້ບໍ່? ອໍ ໂອ້ ບ້ານນີ້ກໍໄດ້ໄຟຟ້າແລ້ວ ມັນໄດ້ໄຟຟ້າແລ້ວນະທຸກຄົນ. ໃນວານ ເມື່ອວານນີ້ກໍໄດ້ປະມານອັນນ່າ 20 ປາຍຫຼັງຄາເຮືອນນີ້ນະ ເຮືອນເຂົາເຈົ້າ ກະຖືວ່າຫຼັງມີໃຫຍ່ເດ້ ຫຼັງນ້ອຍໆ ທຸກຄົນ ນີ້ນະ. ມື້ນີ້ເຮົາມານະ ຕອນເວັນເດ້ ເຮົາກໍຈະໄມ່ໄດ້ແວ່ບ້ານນີ້ ບ້ານນີ້ຂຶ້ນກັບອັນນ່າ ເມືອງໄຊບົວທອງເດ້. ໂອ້ ເປັນໝູ່ບ້ານນ້ອຍໆນະທຸກຄົນ ມີແຕ່ເທົ່ານີ້ສຸດ. ນີ້ ອັນນີ້ໜ້າຈະເປັນໂຮງຮຽນນີ້ນະ ປ້ຳມ້ວນ ບ້ານທ່າໂພ ເມືອງໄຊບົວທອງ. ໂອ້ ເຮັດຫົວຕະກ້າບໍ່? ທັນໄດ້ຊັກ ຝົນມີຕົກເນາະ. ຝົນກໍມີຕົກເນາະ. ຮະ? ຮະ? ມີແມ່ນໄດ໋ ມາແຕ່ຈຸດສຸມເຮົາ. ໄປຫາເລາະ. ຫັ້ນເດ້ ອ້າຍແທ້ຕູນະ ໄອ້ແກ້ວພໍ່ຂ້ອຍຕອງນະ. ພໍ່ຂ້ອຍຕອງນາບອນນະ ນາບອນ. ພໍ່ອັນລຸງແກ້ວນະ ພໍ່ຂອງທ່ານະ. ທ່າອັນອອກມາແຕ່ບ້ານນາບອນນະ ອອກມາຢູ່ຈຸດສຸມຫັ້ນເດ້. ຈະແລ້ວນະ ດຽວມີຈັກບໍ່ເລີ ເອົາແມ່ເຕຍັງນ້ອຍຈົນເປັນໂຫດ ຕອງ ບັກທ່າ ບັກພະໂລອັນໂປ່ງໄປຫາເງິນນະ ລູກຫຼານມັນນະ. ລູກໄອ້ທ່າແຫຼະຫັ້ນ ລູກໄອ້ແກ້ວແຫຼະ. ເອົາ ສູ້ໆ ໄປກ່ອນ ໄປກ່ອນ ຢ່າໄປໄຊບົວທອງພຸ້ນ ຢ່າໄປໄຊບົວທອງ. ບໍ່ ນີ້ລະຊື່ໂຕນັ້ນຫຼານ ຊື່ໂດງ ຊື່ໂດງ ໂດງ. ໂດງ. ໄປກ່ອນ. ຖາມໃຫ້ມັນເວົ້າ ໂຕມີຄຳ. ລາວກະກຳລັງອັນນ່າ ເຮັດໂຫນະທຸກຄົນ ກຳລັງເຮັດໂຫຕະກ້າ ແຕ່ວ່າຝົນມັນມີຕົກ ມັນກະຫຍຸ້ງຍາກໄປແນວນີ້ນະທຸກຄົນ. ອັນນີ້ເປັນໝູ່ບ້ານ ບ້ານທ່າໂພ ຢູ່ໃນຂອບເຂດອັນນ່າ ເມືອງໄຊບົວທອງໄງ. ມື້ນີ້ເຮົາຈະມຸ່ງໜ້າໄປທີ່ນະ ພຸ້ນແຫຼະ ເຂົ້າໄປໃນເມືອງໄຊບົວທອງ ເລາະໄປເລື້ອຍໆ ທຸກຄົນເອີຍ ຈັກວ່າຊິຮອດບ້ານໃດນະ. ເຮືອນຫຼັງນີ້ນະ ອັນນ່າ ເຮົາມານະ ເຫັນເຂົາເຈົ້າ ອັນນ່າ ຊົງມັນຈະຄືແບບເຮືອນຜູ້ໄທນະທຸກຄົນເດ້ ເຮົາເບິ່ງຊົງຫັ້ນນະ. ແຕ່ວ່າມີຮູ້ວ່າໄດ້ຄົນຢູ່ຫຼືບໍ່ນີ້ນະ. ເບິ່ງຊົງມັນເນາະ. ອັນນີ້ໜ້າຈະເປັນເຮືອນໃໝ່ປະ ຫຼືວ່າແນວໃດ? ໜ້າຈະຕັ້ງໄດ້ຫຼາຍປີແລ້ວນະທຸກຄົນ. ໄດ້ຄົນຢູ່ບໍ່ເຮືອນນີ້? ໂອ້ ຄິດວ່າມີຄົນຢູ່. ຂໍຖ່າຍເຮືອນແດ່ເດີ ຂໍຖ່າຍເຮືອນແດ່ເດີ. ນີ້ທຸກຄົນ ທາງນີ້ນະເປັນຊານເດ້ ທາງນີ້ນະເປັນເຮືອນຄົວ ແລ້ວກໍເປັນຊານທີ່ວ່າເຂົາເຮັດຢູ່ເຮັດກິນນະນະ ເຂົາກໍຈະຢູ່ທາງນີ້ແຫຼະສ່ວນຫຼາຍ. ອັນນີ້ໜ້າຈະເປັນອັນນ່າ ຊົນເຜົ່າຜູ້ໄທບໍ່ ຫຼືວ່າອັນນ່າ ຊົນເຜົ່າ ຫຼືເຮົາມີຮູ້ຈັກນະທຸກຄົນເດ້. ອັນນີ້ມັນບ້ານເພິ່ນເຫຼີ? ຮະ? ບ້ານທົ່ງເຕັມ ທົ່ງເຕັມ. ບ້ານນີ້ອັນນ່າ ຊົນເຜົ່າຜູ້ໄທບໍ່? ຮະ? ຊົນເຜົ່າຜູ້ໄທບໍ່ບ້ານນີ້? ວ່າບ້ານນີ້ເປັນຊົນເຜົ່າຜູ້ໄທບໍ່? ອໍ ຈັກ ບ້ານນີ້ຈັກຫຼັງຄາເຮືອນນີ້ນະ? ມີຈັກຫຼັງຄາເຮືອນບ້ານນີ້ນະ? 20 ປາຍເນາະ. ໂອ້ ໂອ້ ໂອ້. ເຫັນເຮືອນນີ້ຊົງແບບຈະຄືເຮືອນຜູ້ໄທ ກໍເລີຍແວະຖ່າຍ ຈອດຖ່າຍ. ຍັງຫຼາຍບໍ່ເຮືອນແບບນີ້ແຖວບ້ານນີ້? ເທົ່າຫຼັງນີ້ແຫຼະ ເທົ່າຫຼັງນີ້. ຫຼັງເຮືອນແມ່ນີ້ ແບບຢູ່ຄືສອງຫຼັງນະທຸກຄົນ ແບບມັນຈະເປັນແບບຊົງສອງຫຼັງ. ອັນນີ້ນະເປັນຊົງອັນນະ ເຮືອນເກົ່າແກ່ ເຮືອນຜູ້ໄທແຕ່ເກົ່າຫັ້ນນະ. ມັນກໍຈະເປັນແບບນີ້ນະທຸກຄົນເອີຍ. ອັນນີ້ແມ່ນ ບ້ານນີ້ແມ່ນຢູ່ທີ່ນະ ເມືອງໄຊບົວທອງເດ້ ແຂວງຄຳມ່ວນ. ໝູ່ບ້ານນີ້ກະຄົນອັນນະ ກະມີຫຼາຍຫຼັງຄາເຮືອນປານເລີຍນະທຸກຄົນ ປະມານ 20 ປາຍ ປະມານ 20 ປາຍຫຼັງຄາເຮືອນ. ແຕ່ຫຼັງນີ້ນີ້ເຂົາມຸງອັນນະ ຊີແພັກເດ້ ເບິ່ງນີ້ນະ ເປັນກະເບື້ອງນີ້ ອັນນີ້ແມ່ນແປ້ນ. ແກ່ນເຮືອນຜູ້ໄທທັງໝົດທຸກຄົນໃນແຖວນີ້ນະ. ໂອ້ ຖືວ່າຄັກເດ້ ໝູ່ບ້ານນີ້ກໍໄດ້. ສະບາຍດີ ເຮັດພີເລີຢູ່ ຮູ້ຈັກບໍ່? ຮະ? ສະບາຍດີແມ່ເຖົ້າ ລາວໄດ້ຍິນຢູ່ບໍ່? ຫຶ? ບໍ່ເຮີແມ່ ມີໄດ້ຍິນ ມີໄດ້ຍິນ. ເຮັດພີເລີນີ້ ເຂົາໄດ້ ຖ້າໄດ້ຍິນນະ. ມີໄດ້ຍິນເນາະ ມີໄດ້ຍິນເນາະ. ມີໄດ້ຍິນ ໄດ້ຍິນຢູ່ ໄດ້ຍິນຢູ່. ໄດ້ຍິນພະນາບໍດີ ມີຈັກຂໍ້ເວົ້າ. ຢູ່ເຮືອນ ໄດ້ຍິນສຽງ ມີຈັກແນວເວົ້າ. ເອົາ ເຮັດພີເລີນີ້ນະ. ຮະ? ມາແກງເກີບ. ປາໂຕ ໄມ່ໄປນາບໍ່? ໄມ່ໄດ້ໄປ ໄມ່ໄດ້ໂຮງຮຽນບໍ່? ປິດແລ້ວບໍ່? ພັກແລ້ວ. ກວ້າງບໍ່ບ້ານນີ້? ຮະ? ມີກວ້າງ ມີກວ້າງເບີເລີບໍ່? ໂຕກໍເວົ້າພາສາຜູ້ໄທເປັນບໍ່? ເປັນບໍ່? ຮະ? ເວົ້າແນວເລີພາສາບ້ານໂຕ. ໄປໃສເດ້? ໄປໃສ? ໄປຊິເລີບໍ່? ຫຶ? ໄອ້ຄົນອາຍທັງໝົດ. ໂອ້ ອັນນີ້ເປັນເລົ້ານະ ນີ້ ອັນນີ້ເລົ້າເຂົ້າເຂົານະທຸກຄົນ. ອັນນີ້ເປັນໝູ່ບ້ານ ບ້ານທົ່ງຕຽງ. ເຮົາມາມື້ນີ້ນະ ຄົນເຂົາໄປໄຮ່ໄປນາໝົດແລ້ວ. ແຕ່ກໍຫາເລາະຖ່າຍເບິ່ງບັນຍາກາດໃຫ້ທຸກຄົນໄດ້ເບິ່ງ. ອັນນີ້ໜ້າຈະເປັນຄອກງົວນະ ຄອກງົວນະທຸກຄົນ. ພຸ້ນ ເລົ້າເຂົ້າບັກເຍີໂລດໃດ໋. ເວົ້າເລື່ອງອັນນ່າ ໝູ່ບ້ານຜູ້ໄທນະທຸກຄົນ. ເຮືອນ ເຮົາສັງເກດເຫັນນະ ເຮືອນນັ້ນນະຍັງໃຊ້ອັນນ່າ ຝາໄມ້ເຮຢູ່ນະ. ພຸ້ນ ໃຊ້ຝາໄມ້ເຮ ແຕ່ວ່າມຸງດ້ວຍສັງກະສີ. ໜ້າຈະສ້າງຂຶ້ນໃໝ່ນະ ເຮືອນຫຼັງນີ້ ຫຼັງນີ້ນະທຸກຄົນເດ້. ໜ້າຈະສ້າງຫາກະປະມານ 2-3 ປີປະມານນີ້ແຫຼະ. ສັງເກດເບິ່ງອັນນ່າ ຈາກຝາໄມ້ເຮຍັງໃໝ່ຢູ່. ບ້ານນີ້ກໍເປັນໝູ່ບ້ານທີ່ວ່າຍັງໃຊ້ພາສາຜູ້ໄທ ແຕ່ກໍປົນລາວແດ່ໜ້ອຍໜຶ່ງນະທຸກຄົນເດ້. ເປັນຜູ້ໄທທາງເມືອງໄຊບົວທອງ ແຕ່ກໍໜ້າຈະເປັນຜູ້ໄທທາງອັນນ່າ ເມືອງວັງຫັ້ນລະ ຍົກຍ້າຍມາແຖວນີ້ ເພາະວ່າໝູ່ບ້ານນີ້ອັນນ່າ ເຄີກັບອັນນ່າ ແມ່ນ້ຳເຊນ້ອຍທຸກຄົນເດ້. ເອົ້າ ດຽວບ່າວໂດງຈະໄປເລາະໄປເລື້ອຍໆນະທຸກຄົນ ເລາະຊົມໝູ່ບ້ານໄປເລື້ອຍໆ. ອັນນີ້ເປັນຕຽງນອນເຢັນຍາມຮ້ອນນະ ເຂົາຈະນອນຢູ່ນີ້. ນີ້ແຮ່ງຕິກເນາະ ນ້ອຍຄັກຫຼັງນີ້ ຟືນເຂົາເຈົ້ານະ ເຕັມທີ່ລາງເລີຍຟືນນະ. ໂອ້ ທຸກຄົນນະ ຟືນນະຫຼາຍຄັກເພິງ ກອງເຕັມທີ່ລາງເລີຍ ກອງໄວ້ໃຊ້ອັນນ່າ ຍາມຝົນເດ້ ເພາະວ່າຍາມຝົນນີ້ ຢູ່ໄປຫາຟືນກໍມັນໄກ ຝົນຕົກ ເຮົາກໍໄປຍາກແດ່ນະທຸກຄົນເອີຍ. ໂອ້ ໂຕນີ້ໜ້າຈະເປັນໂຊນຜັກບໍ່ນີ້ນະ? ໂຊນຜັກບໍ່ນີ້ນະ? ໂອ້ ເປັນໂຊນຜັກເຂົາເຈົ້ານະທຸກຄົນເອີຍ. ນີ້ ໂອ້ ດຽວນີ້ອັນນ່າ ບ່າວໂດງສັງເກດເຫັນເລົ້າທີ່ເຂົາເຈົ້າໃຊ້ແປ້ນມຸງນະ. ດຽວເຂົ້າໄປເບິ່ງ ເຂົ້າໄປເບິ່ງຈັກໜ້ອຍທຸກຄົນເອີຍ. ຕິ ນີ້ ໂອ້ ຫຼັງນີ້ກໍຊົງແບບຈະຄືນະ ຜູ້ໄທຢູ່ໃດ໋. ສະບາຍດີ ໄດ້ຄົນຢູ່ຢູ່ບໍ່ຢູ່ນີ້? ຮະ? ມິດສະໝອຍ ຄືເຫັນຄົນແວບໆ ແວບໆ. ເບິ່ງນີ້ເນາະ ເລົ້າທີ່ເຂົາເຈົ້າອັນນ່າ ໃຊ້ແປ້ນມຸງເດ້ທຸກຄົນເດ້. ຊົນເຜົ່າຜູ້ໄທເຮົາກໍຈະແນວນີ້ລະ ໃຊ້ແປ້ນ ແລ້ວກໍໃຊ້ ບາງເທື່ອກໍໃຊ້ຫຍ້າ ບາງເທື່ອກໍໃຊ້ຝາໄມ້ເຮ. ເຮົາຈະສັງເກດເຫັນວ່າເຮືອນໄຟເຂົາເຈົ້ານີ້ມັກຍັງໃຊ້ຝາໄມ້ເຮຢູ່. ນີ້ເປັນເຮືອນໄຟຕັ້ງຂຶ້ນໃໝ່ເດ້ ໂຊນນັ້ນນະເປັນເຮືອນໃຫຍ່. ມາທາງນີ້ກໍເຫັນ ທາງຫຼັງນີ້ກໍຄືດຽວ ຕັ້ງຄືດຽວ ຊົງນະທຸກຄົນເດ້. ຊົງເຮືອນຜູ້ໄທນະຈະເປັນແບບນີ້ເດ້. ອັນນີ້ແຕ່ເກົ່ານີ້ໜ້າຈະເປັນຝາ ອັນນ່າ ໄມ້ເຮ ແຕ່ວ່າປ່ຽນມາເປັນຝາໄມ້ ເພາະວ່າເພື່ອຄວາມທົນທານ ຈະໄມ່ໄດ້ເຮັດຫຼາຍປີນະທຸກຄົນ. ໝູ່ບ້ານນີ້ກໍໜ້າຈະຕັ້ງໄດ້ຫຼາຍປີແລ້ວນະ. ສັງເກດເບິ່ງຈາກຕົ້ນພ້າວນະ ຕົ້ນພ້າວຕົ້ນບັກໃຫຍ່ ນີ້ ຕົ້ນໃຫຍ່ໆເລີຍ ຕົ້ນພ້າວນະ. ກິນກັບເພີມື້ນີ້? ກິນກັບເພີ ກົ້ນກົບ ກົ້ນກົບ. ໂອ້ ອັນ ສັກແຕ່ກ້າແລ້ວບໍ່? ສັກກ້າສັກໄຮ່ແລ້ວບໍ່? ສັກແລ້ວ ສັກແລ້ວແລ້ວເນາະ. ອັນນີ້ເປັນຊານນະ ຊານ ຫຼືວ່າເຮືອນໂຄ. ຜູ້ໄທເຮົານະມັກເຮັດຊານອັນນີ້ແຫຼະເນາະ. ເຮັດຊານບ່ອນລ້າງຖ້ວຍລ້າງໂບ່ງເນາະ. ນ້ຳໃຊ້ ອັນນ່າ ຄົວເຮືອນກໍເອົາໄວ້ຢູ່ທາງນີ້. ທາງໃນພຸ້ນກໍເປັນ ອັນນ່າ ເຮືອນໄຟ ຫຼືວ່າເຮືອນໂຄ. ເຮືອນໄຟ. ແຖວນີ້ ອັນນ່າ ຈັກຫຼັງຄາເຮືອນ ບ້ານນີ້ນະ? ຈັກ ກໍມີ ລືມແລ້ວໄດ໋ ທາງນີ້ເຂົາເວົ້າກະ ໄປຖາມເຂົາ ເຂົາຮູ້ຈັກ. ເຈົ້າຫາກໍມາຢູ່ພີ້ບໍ? ຂ້ອຍກໍຢູ່ພຸ້ນ ຂ້ອຍຢູ່ເມືອງວິລະ ຜູ້ມາເຮືອນໂພ. ເລາະມາ ຫຼັງຈາກກາຍບ້ານທ່າໂພມາມີໄກໄດ໋ ກາຍມາມີໄກກໍເຮົາກໍຈະເຫັນໝູ່ບ້ານອີກໝູ່ບ້ານໜຶ່ງ. ໝູ່ບ້ານນີ້ເປັນໝູ່ບ້ານຊົນເຜົ່າຜູ້ໄທເດ້ທຸກຄົນເດ້. ຜູ້ໄທແທ້ໆເລີຍແຫຼະ. ເວົ້າສິ ເວົ້າການຟັງສຽງ ການປາກເວົ້າ ສຽງຜູ້ໄທຈ່ອຍໆເລີຍນະ. ໝູ່ບ້ານນີ້ກໍເປັນໝູ່ບ້ານທົ່ງຕຽມ ຢູ່ທີ່ນະ ຂອບເຂດເມືອງໄຊບົວທອງ ແຂວງຄຳມ່ວນນະທຸກຄົນເດ້. ກໍຢູ່ໃກ້ໆແຖວ ໄກຈາກເຂດເມືອງວັງກໍມີໄກປານເລີຍນະ. ໜ້າຈະເປັນຜູ້ໄທແຖວເມືອງວັງເຂົາ ທີ່ວ່າເຂົາແຕະໜີເສິກມາ ແລ້ວຊົນລີ້ຢູ່ແຖວນີ້ ແລ້ວກໍມາຕັ້ງເຮືອນຕັ້ງຖິ່ນຕັ້ງຖານຢູ່ທຸກຄົນເອີຍ. ບາງທີກໍຍ້າຍມາແຕ່ໄກ ຍ້າຍມາແຕ່ບ່ອນອື່ນ ມີໄຮ່ມີນາຢູ່ພີ້ ກໍເຂົາເຈົ້າມາຕັ້ງ ອັນນ່າ ເຮືອນຊານຢູ່ແຖວນີ້ທຸກຄົນເອີຍ. ເອົາ ດຽວເຮົາຈະໄປເລາະເບິ່ງອີກກ່ອນ. ເປົ້າໝາຍເຮົາມື້ນີ້ນະ ເຮົາຈະມຸ່ງໜ້າໄປທີ່ເມືອງໄຊບົວທອງນະທຸກຄົນ. ເລາະໄປເລື້ອຍໆ ບໍ່ຮູ້ວ່າເສັ້ນທາງນີ້ມັນຮອດໃສ ເຮົາກໍຈະຖາມໄປຖາມໄປ. ຕອນນີ້ກໍເຮົາກໍອອກມາຈາກບ້ານທົ່ງຕຽມແລ້ວ. ຈາກການຖາມຊາວບ້ານມາ ໝູ່ບ້ານນີ້ແມ່ນປະມານ 20 ປາຍຫຼັງຄາເຮືອນນະທຸກຄົນ. ມື້ນີ້ຄລິບນີ້ກໍຈະເປັນຄລິບການທ່ອງທ່ຽວຊົມໝູ່ບ້ານທາງ ອັນນ່າ ຂອບເຂດແຖວເມືອງໄຊບົວທອງ. ອັນນີ້ກໍຈະເປັນໄຮ່ເຂົາເນີ້ຍ ໄຮ່ນີ້ ຊົນເຜົ່າຜູ້ໄທກໍເຮັດໄຮ່ຄືດຽວໄດ໋ ແຕ່ວ່າສ່ວນຫຼາຍກໍເຂົາປູກມັນນະ ຍາມນີ້ເຂົາຈະຢ່າແລ້ວນະ ປູກເຂົ້ານະ ເຮັດໄຮ່ປູກມັນທຸກມື້ນີ້ ເພາະວ່າເປັນເສດຖະກິດ ແລ້ວກໍເປັນລາຍໄດ້ອີກລາຍໄດ້ໜຶ່ງທີ່ນະ ທາງຝັ່ງລາວເຮົານິຍົມ ດຽວນີ້ນະ ກຳລັງນິຍົມ ອັນນ່າ ເຮັດກະເສດກັນ. ເສັ້ນທາງນີ້ນະ ເປັນເສັ້ນທາງ ອັນນ່າ ມຸ່ງໜ້າສູ່ນະ ເມືອງໄຊບົວທອງນະທຸກຄົນ. ຖືວ່າເສັ້ນທາງນີ້ສະດວກສະບາຍເດ້ ເພາະວ່າເຂົາເຈົ້າ ອັນນ່າ ຫາກະເຮັດ ເຖິງມັນຈະເປັນທາງແດງກະຢ່າ ຂໍແຕ່ມັນດີນະ. ອີກຍັງແຕ່ນີ້ໄປຫາບໍ່ໄກ ກໍຈະຮອດເມືອງໄຊບົວທອງນະທຸກຄົນ. ສຳລັບ ອັນນ່າ ເມືອງນີ້ກະ ວິວທຳມະຊາດນີ້ງາມເດ້. ໄຊບົວທອງເນຍ ວິວທຳມະຊາດນີ້ສຸດຍອດເລີຍ ງາມບໍ່ໃຫ້ເວົ້າເລີຍ ວິວທຳມະຊາດເລີຍ. ມື້ນີ້ເຮົາເດີນທາງມາຕອນທ່ຽງແດ່ນະທຸກຄົນ ມັນກໍເລີຍບໍ່ໄດ້ແວ່ຖ່າຍບັນຍາກາດວິຖີຊາວບ້ານໃຫ້ທຸກຄົນໄດ້ເບິ່ງ. ວິດີໂອນີ້ເຮົາຈະເປັນຄລິບການເດີນທາງ ດຽວເຮົາຈະຮອດເມືອງໄຊບົວທອງແລ້ວ ເຮົາຈະຖ່າຍໃຫ້ເບິ່ງອີກເທື່ອໜຶ່ງ. ເມືອງເຂົາເຈົ້ານີ້ສວຍງາມເດ້ ໄດ້ທາງລາດຢາງ ທາງກໍດີ ໄປຫາຂອບເຂດແຖວຊົນນະບົດກໍທາງດີ. ນີ້ ອັນນີ້ເຮົາໃກ້ຈະຮອດແລ້ວນະ ທາງຢາງແລ້ວນະທຸກຄົນ. ນີ້ ບ້ານໜອງທາດ ເມືອງໄຊບົວທອງ ແຂວງຄຳມ່ວນ ຮອດທາງຢາງເປັນທີ່ຮຽບຮ້ອຍ. ມຸ່ງໜ້າໄປອີກບໍ່ໄກ ກໍຈະຮອດເຂົ້າສູ່ເມືອງໄຊບົວທອງ ແຂວງຄຳມ່ວນ. ທຸກຄົນເອີຍ ຕອນນີ້ນະ ບ່າວໂດ່ງມາຮອດເມືອງໄຊບົວທອງແລ້ວ. ດຽວບ່າວໂດ່ງກໍຈະເລາະກັບນະທຸກຄົນເອີຍ. ຕອນນີ້ກໍເວລາປະມານບ່າຍ 1 ນີ້ລະ. ເມື່ອກີ້ນີ້ບ່າວໂດ່ງກັບເຮົາໄປກິນເຂົ້າຢູ່ຕະຫຼາດໄຊບົວທອງ ແຕ່ວ່າບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງເນາະ. ຕອນນີ້ບ່າວໂດ່ງກຳລັງຈະເລາະກັບ. ກະສຳລັບຄລິບນີ້ຈະໄດ້ປິດພຽງສ່ຳນີ້ນະທຸກຄົນ. ດຽວພົບພໍ້ກັນໃໝ່ໃນຄລິບໜ້າ.